ວັນທີ 1 ເມສາ 2025 ນີ້, ກຳລັງກອງທັບປະຊາຊົນລາວ ນຳໂດຍທ່ານພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຫົວໜ້າກອງເສນາ, ຜູ້ປະສານງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍຄະນະ ແລະ ກຳລັງລວມທັງໝົດຈຳນວນ 33 ສະຫາຍ ໄດ້ເດີນທາງມາເຖິງເມືອງເຈົ້າແຊ ແຂວງມອນດາເລ ປະເທດມຽນມາ ໂດຍການຕ້ອນຮັບຂອງທ່ານ ກອງມຽນນາຍ ເຈົ້າເມືອງເມືອງເຈົ້າແຊ ພ້ອມຄະນະ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ກອງມຽນນາຍ ໄດ້ລາຍງານສະພາບຄວາມເສຍຫາຍຈາກເຫດການແຜ່ນດິນໄຫວຂອງເມືອງໂດຍຫຍໍ້, ເຊິ່ງເຫດການດັ່ງກ່າວໄດ້ເກີດຂຶ້ນໃນເວລາປະມານ 12 ໂມງ 58 ນາທີ ຂອງວັນທີ 28 ມີນາຜ່ານມາ, ເວລາຂອງປະເທດມຽນມາ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນຊາວມຽນມາ. ໃນນີ້, ສະເພາະເມືອງເຈົ້າແຊມີປະຊາກອນທັງໝົດ 251,233 ຄົນ, ໄດ້ຮັບຜົນກະທົບ 2,356 ຄົນ, ຖືກບາດເຈັບ 450 ຄົນ, ເສຍຊີວິດ 172 ຄົນ. ມາຮອດປັດຈຸບັນແມ່ນສາມາດກອບກູ້ຊ່ວຍເຫຼືອຜູ້ບາດເຈັບ ແລະ ເສຍຊີວິດອອກຈາກຕຶກອາຄານຖະຫຼົ່ມໄດ້ສຳເລັດ. ສ່ວນມູນຄ່າຄວາມເສຍຫາຍແມ່ນຍັງບໍ່ສາມາດປະເມີນຄ່າໄດ້. ຈາກນັ້ນ, ຄະນະທັງສອງຝ່າຍກໍໄດ້ປຶກສາຫາລື, ແລກປ່ຽນຄວາມຄິດເຫັນຮ່ວມກັນ ແລະ ລົງກວດກາເບິ່ງສະຖານທີ່ຖືກຜົນກະທົບຕົວຈິງ, ເພື່ອພ້ອມກັນຄົ້ນຄວ້າ, ກວດກາເບິ່ງຄວາມເປັນໄປໄດ້ໃນການເຂົ້າກອບກູ້ ແລະ ຟື້ນຟູບັນດາຕຶກອາຄານທີ່ໄດ້ແຕກຫັກພັງທະລາຍຢູ່ຕາມຈຸດຕ່າງໆພາຍໃນເມືອງ. ນອກຈາກນີ້, ຄະນະຮັບຜິດຊອບທັງສອງຝ່າຍໄດ້ລົງປະສານສົມທົບກັບໂຮງໝໍທ້ອງຖິ່ນ ເພື່ອກວດກາສະຖານທີ່ບ່ອນຈັດວາງກຳລັງທີມແພດສຸກເສີນຈາກກອງທັບປະຊາຊົນລາວເຂົ້າຊ່ວຍເຫຼືອປິ່ນປົວຜູ້ທີ່ໄດ້ຮັບບາດເຈັບຈາກເຫດການແຜ່ນດິນໄຫວໃນຄັ້ງນີ້.